ວ່ານີ້ໄປກັບຜູ້ບ່າວ? ແມ່ນໄປກັບຜູ້ບ່າວ. ໂອ້ ໄປກັບຜູ້ບ່າວແລ້ວ. ໄປຈັກມື້ແລ້ວ ໄປກັບຜູ້ບ່າວ? ມື້ນີ້ແຫຼະ. ຫົກມື້ແລ້ວ. ບັດນີ້ລູກສາວນີ້ໄປກັບຜູ້ບ່າວແລ້ວ ບັດນີ້ກະວ່າຊິໄດ້ບໍ່ເງິນຄ່າດອງບາດນີ້? ບໍ່ຈັກເລີຍລູກເອີຍ. ບໍ່ຈັກເລີຍ. ທີ່ຈິງນະ ຖ້າມັກກະຢາກໃຫ້ເຂົາມາຂໍມາແຕ່ງເນາະແມ່ເນາະ ແຕ່ງຕາມຮີດຕາມຄອງ. ອັນນີ້ແບບລູກສາວເຮັດໃຫ້ແມ່ເສຍໃຈຫຼາຍ ພີ່ນ້ອງເອີຍ. ເຂົາແຕ່ງກໍວ່າຈັກແລ້ວ. ໂອ້ ແຕ່ງບໍ່ໄດ້ຫັ້ນ ແຕ່ວ່າແລ້ວເຂົາຫົດຂ້າວປີນີ້ກ່ອນ ແລ້ວເຂົາແຕ່ງ. ໂອ້ ເຂົາຢາກແຕ່ງມື້ໃດກະສິດຢູ່ນຳເຂົາແລ້ວບັດນີ້ເນາະ. ສິດເຂົາ ເຈົ້າໄປກ່ອນແລ້ວ. ໂອ້ ເພາະວ່າແມ່ກໍຕາບອດ ພໍ່ກະບໍ່ສຳບາຍບັດນີ້ ລູກສາວໜີໄປຢູ່ກັບຜູ້ອື່ນເນາະ. ໂອ້. ໄດ້ພໍ້ເດັກນ້ອຍຕຳເຂົ້າພໍດີເລີຍ. ញ៉ាំបារណាເລີຍ ບັກຫຼໍ່ແມ່ນບໍ່? ແຕ່ໄກຫຍັງຫຼໍ່ບໍ່? ບໍ່ຊິນອນໄຫນ? ບໍ່ຊິນົວເນາະ. ນ້ອງເພິ່ນຫາກະຕຳເມື່ອກີ້ນີ້ໂລດ. ດອຍດອຍຢ່າດອນນະ ບໍ່ ດອຍດອຍໄຫນ? ຕະຣັງບໍ່? ໂອ້ ເກັ່ງເນາະ ເດັກນ້ອຍຢູ່ໃນເຂດຊົນນະບົດກະປະມານນີ້ລະ. ເບິ່ງ ເຮັດວຽກຕັ້ງແຕ່ນ້ອຍ. ບ້ານສວນ ຂຶ້ນເຮືອນໄດ້ບໍ່? ນີ້ຄືເຮືອນຊານຂອງສາວຫວານເນາະ. ດຽວເຮົາກະຊິເຂົ້າໄປຢ້ຽມຄອບຄົວນ້ອງນຳກັນເນາະ. ມື້ນີ້ບໍ່ມີຂອງຝາກເນາະພີ່ນ້ອງ ມາຢ້ຽມດ້ວຍຫົວໃຈອີ່ຫຼີເນາະ. ບ້ານສວນ ໂຕ ສະບາຍດີ ສະບາຍດີອີ່ແມ່. ໂອ້ ເປັນຫຍັງ? ເປັນຫວັດບໍ່? ສະບາຍດີເດີພໍ່ເດີ. ພໍ່ກໍເປັນຫວັດບໍ່? ໂອ້ ເປັນຫວັດເບິດເລີຍບັດນີ້. ເປັນເຈັບເປັນໄອນີ້ ເປັນເຈັບເປັນໄອ. ບໍ່ໄດ້ສະບາຍເລີຍລູກເອີຍ. ສະບາຍດີ. ລູກສາວໄປໃສບັດນີ້? ວ່າຊິໄປຖ່າຍຄລິບລູກສາວເຈົ້າ. ຈັກອັນໄປໃສ ເຮົາບໍ່ຮູ້ເລີຍ. ບໍ່ຈັກເລີຍ? ບໍ່ຈັກເລີຍ. ອໍ ຄືບໍ່ຈັກເລີຍ? ລູກສາວວ່າໄປຫຼິ້ນ ແຕ່ບໍ່ເຫັນເລີຍ. ບໍ່ເຫັນມັນມາ. ອ້າວ ໄປຫຼິ້ນໃສຄືບໍ່ເຫັນ ບໍ່ຈັກລູກສາວໄປທາງໃດກໍບໍ່ຮູ້ບັດນີ້. ນັ້ນເຮົາກໍດ່າງກໍຕະດ່າງ ນັ້ນເປົາຈະລະ. ໄປບ້ານຝຣັ່ງ. ເພາະວ່ານີ້ໄປກັບຜູ້ບ່າວ. ແມ່ນໄປກັບຜູ້ບ່າວ. ໂອ້ ໄປກັບຜູ້ບ່າວແລ້ວ. ໄປຈັກມື້ແລ້ວ ໄປກັບຜູ້ບ່າວ? ໄປຈັກມື້? ຫົກມື້ນີ້ແຫຼະ. ຫົກມື້ແລ້ວ. ຫ້າມື້ ແຕ່ໄປ ຫ້າມື້ ຫົກມື້ນີ້ແລ້ວເນາະ. ເອົາ ໄປມື້ເວັນບໍ່ ຫຼືໄປກາງຄືນ ໄປກັບຜູ້ບ່າວນັ້ນ? ໄປກາງຄືນ. ໄປກາງຄືນ. ນີ້ໄປກັບຜູ້ບ່າວກາງຄືນເລີຍ. ໂອ້ໂຕ ແມ່ເອີຍ ເພິ່ນເອົາເຄື່ອງເສື້ອຜ້າ ເອົາຫຍັງໄປນຳບໍ່ ຫຼືວ່າບໍ່ມີ? ຍັງ ເຄື່ອງຂອງຫັ້ນ ເຄື່ອງຂອງຍັງຢູ່. ຍັງ ເສື້ອ ໂອ້ ເສື້ອສິ້ນຍັງ. ໂອ້ ໂອ້ ພີ່ນ້ອງເນາະ ລູກສາວໜີໄປກັບຜູ້ບ່າວແລ້ວ ສົມພໍດອກພີ່ນ້ອງ. ຖາມແມ່ເພິ່ນວ່າ ແມ່ຈົນບໍ່ຈັກເລີຍວ່າລູກໜີໄປຕອນໃດ. ຮະ? ລູກສາວບໍ່ບອກເລີຍບໍ່ວ່າໄປກັບຜູ້ບ່າວ? ເອົ້າ ແມ່ຮູ້ຂ່າວມາແຕ່ໃສບັດນີ້ວ່າລູກສາວໜີໄປກັບຜູ້ບ່າວ? ໄດ້ຍິນຄົນໃນບ້ານບອກອີກ. ໂອ້ ລູກສາວຄືເຮັດຈັ່ງຊີ້ແມ່ເອີຍ. ໂອ້ຍ ອ້າວ ບັດນີ້ຊິໄດ້ເງິນຄ່າດອງບໍ່ບັດນີ້? ເຊັດບາດນີ້ ບໍ່ອີ່ພໍ່ ເຫັນໄດ້ບັດນີ້ ລູກສາວໜີໄປກັບຜູ້ບ່າວແລ້ວບັດນີ້ ກະວ່າຊິໄດ້ບໍ່ເງິນຄ່າດອງບາດນີ້? ຈັກເລີຍລູກເອີຍ. ບໍ່ຈັກເລີຍ. ໂອ້ ຕາຍແລ້ວ. ເຂົາບໍ່ໄດ້ພາ ເຂົາໄປເວົ້າຊ້ຳ. ເຂົາຍັງບໍ່ໄດ້ມາຫາເລີຍ. ອັນທາງພໍ່ແມ່ຂອງຜູ້ບ່າວກໍຍັງບໍ່ໄດ້ມາພີ້ເລີຍ. ມາແລ້ວ ວານນີ້ເຂົາມາ. ເພິ່ນມາແລ້ວ. ເຂົາບອກເລີຍວ່າ ຢ່າຫາເດີ ສາວວາດຫັ້ນມາເຮືອນເຮົາແລ້ວ. ໂອ້ ທາງພໍ່ແມ່ຜູ້ບ່າວບອກວ່າ ສາວວາດນະໄປຢູ່ເຮືອນເຮົາແລ້ວ ມາຢູ່ກັບ ເຮົາເຂົ້າໃຈວ່າ ໂອ້ ວາດໄປຫາເອົາຜົວມາແລ້ວ. ໂອ້ ເພາະວ່າ ບໍ່ແມ່ນຊິປົບໄປໃສ. ເພາະວ່າພໍ່ແມ່ຂອງຜູ້ບ່າວກະມາບອກແລ້ວເນາະ ກໍບອກວ່າມາຢູ່ກັບລູກຊາຍເພິ່ນ. ໂອ້ ກໍຄືເຂົາເຈົ້າມັກກັນ ຢາກເປັນຜົວເປັນເມຍກັນ ແມ່ນເນາະ. ໂອ້ ເພິ່ນມາບອກ ເຂົາເວົ້າຫັ້ນ. ໂອ້ຍ ເຮັດຈັ່ງໃດບາດນີ້ພໍ່? ເຮົາກໍ ຈັບກໍຍັງບໍ່ດີ ເຈັບ ພໍ່ກໍບໍ່ສະບາຍ ບໍ່ສະບາຍ ເປັນລູກ ຫາຍມັນ ຫາຍ ຫາຍ ໂອ້ ໄປກໍໃຫ້ເຮົາດີກ່ອນໄປເດີ ເອີ ແມ່ນແຫຼະເນາະ ຖືກຕ້ອງຢູ່ ພໍ່ກໍຍັງບໍ່ດີ ເປັນເຈັບເປັນໄຂ້ກໍໄປຜູ້ດຽວມັນ ໂອ້ຍ ໂອ້ ຕາຍແລ້ວພໍ່ເນາະ ແບບນີ້ເນາະ ບໍ່ມີຫູບໍ່ມີຫຍັງເລີຍ ໂອ້ ເສັດພໍ່ກໍບໍ່ສະບາຍ ແຕ່ລູກກໍໜີໄປຢູ່ນຳເຂົາ ເຮັດແບບນີ້ເນາະພໍ່ເນາະ ຄືວ່າພໍ່ອ້າຍພໍ່ຈະດ່າເນາະ ແມ່ນໆ ພໍ່ກໍບໍ່ໄດ້ວ່າດອກ ຄັນມັກກໍມັກເນາະ ເອີ ໃຜຊິຮ້າຍເອົາລູກເອົາຜົວເນາະ ພໍ່ເນາະ ໂອ້ ຈັ່ງໃດກໍໃຫ້ບອກອີ່ພໍ່ແດ່ວ່າ ຈັ່ງໃດກໍມັກຜູ້ນັ້ນມັກຜູ້ນີ້ກໍບອກເນາະ ອັນນີ້ ໂອ້ ເຂົ້າໃຈ ເຂົ້າໃຈຄວາມຮູ້ສຶກພໍ່ເນາະ ລູກຊາຍກໍເອົາເມຍ ແມ່ນໆໆ ຖືກຕ້ອງ ຖືກຕ້ອງ ອີ່ພໍ່ເວົ້າຖືກຕ້ອງແລ້ວ ໂອ້ ລູກເຮັດຈັ່ງຊີ້ເນາະແມ່ເນາະ ເສຍໃຈນຳເດີແມ່ເດີ ອັນທີ່ຈິງນະ ຖ້າມັກກະຢາກໃຫ້ເຂົາມາຂໍມາແຕ່ງເນາະແມ່ເນາະ ແຕ່ງຕາມຮີດຕາມຄອງ ອັນນີ້ແບບລູກສາວເຮັດໃຫ້ແມ່ເສຍໃຈຫຼາຍພີ່ນ້ອງເອີຍ ໂອ້ ເຮົາກະແທບນ້ຳຕາໄຫຼເນາະພີ່ນ້ອງ ເສຍໃຈນຳແມ່ ເສຍໃຈນຳເດີ ແມ່ເຮັດຈັ່ງໃດເນາະ ລູກສາວບໍ່ຟັງຄວາມ ເຮັດຈັ່ງຊີ້ເນາະ ອັນທີ່ຈິງແມ່ກະລ້ຽງມາຕັ້ງແຕ່ນ້ອຍຈົນໃຫຍ່ ກະພໍຢາກໄດ້ຄ່າດອງເລັກໆນ້ອຍໆເນາະແມ່ເນາະ ກະບໍ່ໄດ້ຢາກໄດ້ຫຼາຍ ພໍໄດ້ 4 ລ້ານ 5 ລ້ານ ກະພໍໄດ້ຊື້ເຂົ້າຊື້ນ້ຳສູ່ຄອບຄົວຈັ່ງຊີ້ ເຂົາມາແຕ່ງ ເຂົາໜີໄປຢູ່ກັບຜູ້ອື່ນຈັ່ງຊີ້ນະ ເຂົາຊິເອົາເງິນໃຫ້ຢູ່ບໍ່ແມ່? ເອົາຕົງໆນີ້ພໍ່ ເຂົາຊິແຕ່ງບໍ່ຄ່າດອງ ເຂົາວ່າ ເຂົາແຕ່ງ ເຂົາວ່າຈັກແລ້ວ ໂອ້ ແຕ່ງບໍ່ໄດ້ ແຕ່ວ່າແລ້ວເຂົາຫົດເຂົ້າປີນີ້ກ່ອນ ແລ້ວເຂົາແຕ່ງ ໂອ້ ເຂົາຢາກແຕ່ງມື້ໃດກະສິດຢູ່ນຳເຂົາແລ້ວບັດນີ້ເນາະ ເອີ ສິດເຂົາ ເຈົ້າໄປກ່ອນເລີຍ ໂອ້ ເພາະວ່າລູກເຈົ້າມັກເຂົາແຮງ ໄປຢູ່ ເຈົ້າແບບຂຶ້ນໄປຢູ່ນຳເຂົາເອງເນາະ ເອີ ໂອ້ຍ ໂຕນແມ່ຂອງເພິ່ນນີ້ພີ່ນ້ອງ ເຮັດແບບນີ້ເນາະ ແມ່ກະອົກໃຈແຕກເລີຍພີ່ນ້ອງເອີຍເນາະ ເອີ ເຮັດຈັ່ງໃດລູກສາວບໍ່ຟັງຄວາມ ລູກສາວກະ ລູກສາວດຽວບໍ່? ລູກສາວດຽວ ສາວຫວານເນາະ ໂອ້ ລູກສາວດຽວ ລູກສາວຫຼ້າ ລູກສາວຫຼ້າເດ ເຍາະໂພດອັນຫັ້ນ ໂອ້ ໂດຍ ບໍ່ ບໍ່ແມ່ ບໍ່ຕິ ບໍ່ຕິດອກແມ່ດອກ ຄືທາງແມ່ເພິ່ນເວົ້າວ່າ ມັນເປັນນຳແມ່ຮັກແພງລາວໂພດ ຄິດຈັ່ງຊີ້ບໍ່ແມ່? ເອີ ເປັນນຳແມ່ຮັກແພງລູກໂພດ ລູກເລີຍເຮັດໃສ່ແມ່ຈັ່ງຊີ້ ໂອ້ ບໍ່ແມ່ນດອກ ບໍ່ແມ່ນດອກແມ່ເອີຍ ມັນກະຈັ່ງໃດ ກະຄືນ້ອງອາຍຸຈັກປີ? 17 ບໍ່ພໍ່? ໄດ້ບໍ່ 17? 18 ແລ້ວ 18 ແລ້ວ ກະມໍໃນ ກະມໍໃໝ່ນະ ໂອ້ 16 17 ເນາະ ແຕ່ສົງໄສນ້ອງເພິ່ນ 18 ແລ້ວ 18 ມອກຊະນົວນະ ສົງໄສຢ້ານນ້ອງເພິ່ນຍັງນ້ອຍ ແລ້ວກະບໍ່ຈັກຄວາມນະແມ່ເອີຍ ແມ່ນໆໆ ເຮັດຫຍັງ ໂອ້ ຖ້າ ແມ່ນ ແມ່ນໆ ໂອ້ ແມ່ນໆໆ ທາງອີ່ແມ່ເພິ່ນເວົ້າວ່າເນາະ ກະບໍ່ໃຫ້ໜີໄປຢູ່ກັບຜູ້ບ່າວຈັ່ງຊີ້ ຖ້າມັກກະຢາກໃຫ້ເຂົາເຈົ້າມາຂໍມາແຕ່ງກັນດີໆເນາະ ແມ່ນໆໆ ແມ່ນໆໆ ອີ່ແມ່ ແມ່ນໆໆ ຄ້າຍໆ ທາງອີ່ແມ່ຊາວວາດ ແມ່ນໆໆ ໂອ້ຍເນາະພີ່ນ້ອງ ຂ້ອຍກໍຈົນຕົກໃຈແມ່ເອີຍ ໄດ້ຍິນສາວຫວາດເວົ້າເມື່ອກີ້ ສາວເດືອເວົ້າວ່າ ນ້ອງສາວເຈົ້າໄປເອົາຜົວແລ້ວໄດ໋ວ່າ ໜີໄປຢູ່ກັບຜູ້ບ່າວແລ້ວ ອ້າວ ເຮັດໃດບັດນີ້ ແມ່ກໍຕາບອດ ພໍ່ກໍບໍ່ສຳບາຍບັດນີ້ ວ່າລູກສາວໜີໄປຢູ່ກັບຜູ້ອື່ນເນາະ ໂອ້ຍ ພີ່ນ້ອງເນາະ ນີ້ແຫຼະເນາະ ເຮົາກໍງຶດຄືກັນເນາະ ເຮັດແບບນີ້ກໍຕາຍດອກແມ່ເນາະ ເຮັດຄືແບບຕົວເອງນະ ແບບບໍ່ມີຄ່າໄປເລີຍເນາະ ທີ່ຈິງເຮົາກໍຍັງມີພໍ່ມີແມ່ທີ່ລ້ຽງດູເຮົາມາຕັ້ງແຕ່ຍັງນ້ອຍ ໂອ້ ໂອ້ ທາງອີ່ແມ່ກໍຢາກໄປນຳລູກສາວຢູ່ ແຕ່ວ່າລູກສາວກໍ ທາງອີ່ແມ່ພັດບໍ່ເຫັນຮຸ່ງເນາະແມ່ເນາະ. ທາງອີ່ພໍ່ກໍປ່ວຍ ຄັນວ່າພໍໄດ້ເຫັນຮຸ່ງກໍຢາກໄປຫາລູກກັບເຮືອນກັບຊານກ່ອນເນາະ. ແມ່ນບໍ່ອີ່ແມ່? ແມ່ນ. ນ້ອຍພໍ່ເນາະ. ແຕ່ພໍ່ຢາກໄປນຳລູກກໍເຮັດຈັ່ງໃດ ພໍ່ກໍປ່ວຍບາດນີ້. ຈັກຊິໄປນຳຈັ່ງໃດບາດນີ້. ໂອ້ ໂອ້ ທີ່ຮູ້ຂ່າວນີ້ຄືຮູ້ນຳຄົນໃນບ້ານມາບອກເອງບໍ່? ແມ່ນບໍ່? ແມ່ນບໍ່? ເປັນນະຊາວເດືອຈຶ່ງບອກ ຊາວເດືອບອກບໍ່? ບາເຕົາອັນປະກີວ່າເດືອ ເດືອອັນເປົາອັນບາກໍ ໂອ້ ຮູ້ນຳຊາວເດືອ ຊາວເດືອນອນນຳກັນກະບໍ່ຮູ້ແລ້ວວ່າເຂົາໄປຕອນໃດເນາະ ເຂົາເປັນຜູ້ບ່າວຜູ້ສາວກັນເນາະ. ຄິດວ່າເຂົາເຈົ້າໄປຫຼິ້ນຊື່ໆ ບໍ່ຈັກວ່າເຂົາໜີໄປເລີຍກໍມີເນາະ. ໂອ້ ໂອ້ຍ ເຮັດຈັ່ງໃດບາດນີ້? ໂອ້ ເຂົາມາຫາ ທາງພໍ່ແມ່ຂອງຜູ້ບ່າວມາຫາແລ້ວເນາະ ວານນີ້ເນາະ. ວານນີ້ບໍ່ເຂົາມາຫາ? ວານ. ໂອ້ ເຂົາວ່າບໍ່ຕ້ອງນຳຫາແລ້ວວ່າ ໄປຢູ່ນຳເຂົາເຈົ້າແລ້ວ. ຢູ່ນຳເຮົາແລ້ວ ພໍ່ເຖົ້າເອີຍ ຢ່າຊິຫາເດີ. ໂອ້ ມັນໄປໃສເດີ ອັນບາດດາວໄປດາວປີວ່າເນາະ ດາວ. ມັນໄປຢູ່ກັນ 3-4 ມື້ແລ້ວ. ຢູ່ພຸ້ນ 3-4 ມື້ແລ້ວ. ເຂົາກໍບອກ. ເນາະ. ຮູ້ຈັກກ່ອນກໍຊາວເດືອນນີ້ມາບອກກໍ ປ້າເອີຍ ເຈົ້າຢ່າຄິດເດີ ວາດຫັ້ນ ວາດໄປຢູ່ເຮືອນລາວແລ້ວ ຢູ່ເຮືອນອື່ນແລ້ວ. ໂດຍ ໄປນຳຜູ້ບ່າວ. ໂອ້. ໄປມື້ໃດ? ໄປວານນີ້ນະ ວານຊືນນີ້. ໂອ້ ແມ່ນ ແມ່ນແຫຼະ. ເບິ່ງ ທາງອີ່ແມ່ເວົ້າວ່າ ຖ້າເຫັນບ່າວໄທບ້ານນອກກໍຄ້າຍໆຄືເຫັນກັບລູກສາວເພິ່ນເນາະ ເພາະວ່າເຮົາມາຖ່າຍລູກສາວເພິ່ນຕະຫຼອດເນາະແມ່ເນາະ. ຖ່າຍຕະຫຼອດ ຖ່າຍເພິ່ນສອນປາບໍ ເຮັດກິນ ໄປນັ້ນໄປນີ້. ອັນນີ້ມາກະບໍ່ເຫັນລູກສາວເພິ່ນແລ້ວເນາະ ເພິ່ນກະ ໂອ້ຍ ເສຍໃຈ. ເບິ່ງເຮືອນຊານເພິ່ນຊິຢູ່ກະເພເກົ່າເບິດແລ້ວພີ່ນ້ອງເນາະ ມັນຢາກເພລຸເບິດແລ້ວ ສັງກະສີກໍສອດເບິດແລ້ວເນາະ ຝົນຕົກກະລຽບຮ້ອຍແລ້ວ ທາງພໍ່ແມ່ກໍໄດ້. ໂອ້ຍ ບາດນີ້ມີແຕ່ຖ້າເຂົາເຈົ້າມາແຕ່ງຮີດແລ້ວບາດນີ້ເນາະ. ໂອ້ ແຕ່ເຂົາຊິແຕ່ງມື້ໃດບໍ່ຈັກ ແລ້ວແຕ່ເຂົາເນາະບາດນີ້ ເຮົາກະຕິເຂົາບໍ່ໄດ້ແລ້ວບາດນີ້ເນາະ. ແຕ່ງ ແຕ່ວ່າແຕ່ງດອງແຕ່ງງານກະແຕ່ງຕາມຫຼັງ ແຕ່ງຕາມຫຼັງ ເຂົາຮັບກ່ອນນີ້. ອໍ ເຂົາໄປ ແຕ່ວ່າຢ່າງ 3-4 ມື້ນີ້ເຂົາໄປໄດ້ໝູ່ນ້ອຍຫັ້ນ ເຂົາໄປຮັບກ່ອນ. ອໍ ໄປຮັບ ແຕ່ວ່າແລ້ວຮຸດເຂົ້ານີ້ອີກ ແລ້ວຮຸດເຂົ້າພຸ້ນ. ໂອ້ ແລ້ວຮຸດເຂົ້າກໍປີ 2026 ພຸ້ນແຫຼະ ປີໜ້າພຸ້ນແຫຼະ. ປີໜ້າແລ້ວລູກວ່າ. ໂອ້ຍ ຕາຍແລ້ວແບບນີ້ ເບິ່ງທາງອີ່ແມ່ກະເສຍໃຈແຮງ ທັງລູກສາວມາຫັກອົກອີ່ແມ່ເນາະ ບາດນີ້ ລ້ຽງຕັ້ງແຕ່ຍັງນ້ອຍສ່ຳນີ້ເນາະແມ່ເນາະ. ອຸ້ມມາປ້ອນເຂົ້າປ້ອນນ້ຳ ກະເສຍໃຈ ເສຍໃຈເປັນທຳມະດານີ້ແຫຼະເນາະ ກະເສຍໃຈວ່າລູກສາບສູນຫາຍກະບໍ່ແມ່ນ ແຕ່ເສຍໃຈທີ່ແບບແມ່ຢາກໃຫ້ລູກບອກແມ່ດີໆ ແລ້ວກະ ແມ່ນ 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 ທາງອີ່ແມ່ເວົ້າວ່າເສຍໃຈ ທີ່ເສຍໃຈກໍຄືແມ່ຍັງຕາບອດ ແລ້ວກະພໍ່ແມ່ຍັງກິນບໍ່ອີ່ມ ຢາກໃຫ້ລູກສາວໃຫຍ່ກ່ອນ ຈຶ່ງເອົາຜົວ ເອົາລູກເອົາເຕົ້າ. ໂອ້ ຮູ້ແລ້ວເນາະ ບາດນີ້ວ່າລູກສາວໄປຢູ່ບ້ານພະລ່ອງ. ບ້ານພະລ່ອງຕິດກັບເສັ້ນທາງໃຫຍ່ບ້ານດົງເດ້ເນາະ ບາດນີ້. ເຮືອນເຂົາກໍຮູ້ແລ້ວບໍ່ ເຮືອນບາດນີ້? ຮູ້ ເຮືອນກໍຮູ້ບໍ່? ໂອ້ ຮູ້ຈັກຮອດເຮືອນແລ້ວເນາະພໍ່ເນາະ ບາດນີ້. ແຕ່ກະແລ້ວແຫຼະ ໝູ່ຮູ້ຈັກແລ້ວ. ໃກ້ເຮືອນອັນນັ້ນ ເຮືອນ ກະຕານາກະເລີຍ ເຮົາມາກັນເປົ່າ. ໂອ້ ຊ່ວຍອັນນັ້ນ ພໍ່ຊ່ວຍອັນ ໃກ້ເຮືອນແຫຼະ. ໂອ້ ດຽວຖ້າລູກເມືອແລ້ວ ລູກຊິໄປຖາມເບິ່ງວ່າເປັນຈັ່ງໃດ ຄືເປັນຈັ່ງໃດ ຄືມາຈັ່ງໃດ ຄືໄປໜີຢູ່ຈັ່ງຊີ້. ດຽວລູກຊິໄປຖາມເບິ່ງກ່ອນວ່າ ເຂົາໃຫ້ຖ່າຍຫຼືບໍ່ ຜົວລາວໃຫ້ຖ່າຍຫຼືບໍ່ນະ. ເດີ ດຽວກໍຊິໄປຖ່າຍລອງເບິ່ງວ່າເປັນຈັ່ງໃດ ເຈົ້າຄືເຮັດຈັ່ງຊີ້ ນ້ອງຫວາດນະ. ຊິລອງຖາມເບິ່ງກ່ອນ. ໂອ້ຍ ວ່າ ດຽວຊິລອງຖາມເບິ່ງກ່ອນ. ແມ່ນໆໆໆ ດູໂຕນແມ່ເພິ່ນ. ໂອ້ຍ ເຈັບບັດນີ້ ຈະເປັນໄຂ້ເລີຍທາງອີ່ແມ່ກໍ. ກິນເຂົ້າແຊບຢູ່ບໍ່ບາດນີ້? ເທື່ອກໍແຊບ ເທື່ອກໍບໍ່ແຊບ. ໂອ້ ເນາະ ຄັນລູກສາວຢູ່ກັບລູກສາວບໍ່ ໜຶ້ງເຂົ້າໜຶ້ງນ້ຳສູ່ກິນນີ້? ບໍ່ ອັນລະເທື່ອກໍອັນ ເທື່ອກໍຄືບໍ່ສະບາຍດອກ. ໂອ້ ໄຂ້ແນ່ເນາະ. ອໍ ບາງທີກໍລູກ ບາງທີກໍແມ່ ຊ່ອຍກັນເນາະ. ນີ້ເສັດບັດນີ້ ໃຜຊິໜຶ້ງເຂົ້າບັດນີ້ ແມ່ກໍຕາບອດບັດນີ້ ເອົ້າ. ຄືໂຊດ ແລ້ວກໍຕາຈາ ເຈົ້າເຄີຍຕາຈາ ຕະບຸນຕຸຕາຈາ ອັນນັ້ນລະອັນຕະບຸນຕຸຕາຈາ ແມ່ຄືຢັດດາວຕົກ ຄັນອັນໃຈ ອັນຢັດຄືອັນຕາໃຈ ແລ້ວຄືຢັດແທ້. ອໍ ຕັກນ້ຳກໍຊ່ອຍກັນ ບໍ່ກໍຢາກ ຄືຊະແມ່ນໂພດແທ້ຂະ. ໂອ້ຍ ເນາະ ບ່າວລາວໄປ ບ່າວໄທກໍແຕ່ກີ້ເຮົາບໍ່ ບ່າວມວຍຫັ້ນ ນະວາດເອີ ກໍບໍ່ວອດ ອັນມວຍນະ ເອົາໄມ້ເບິ່ນດົງເບິ່ນເຊົາ ນັ້ນແຫຼະວ່າ. ເຮົາກໍຢາກຖ່າຍວິຖີຊີວິດນ້ອງ ອັບເດດໃຫ້ເຂົາເຈົ້າເບິ່ງ ແລ້ວເຂົາເຈົ້າເບິ່ງແຍງ ໃຫ້ເຂົາເຈົ້າດູໂຕນສົງສານ. ເຂົາຊ່ອຍບໍ່ຫຼາຍ ເຂົາອາດກໍຊິຊ່ອຍ 40-50 ພັນ ຊື້ເຂົ້າຊື້ນ້ຳຈັ່ງຊີ້ນະແມ່ເອີຍ. ເນາະ ຮອດມື້ເອົາຜົວຈັ່ງເອົາວ່າຊັ້ນເນາະ. ໂອ້ ຕອນໄດ້ຍິນນັ້ນ ມື້ແລກທີ່ນາຍບ້ານ ຄົນໃນບ້ານເຂົາເວົ້າວ່າລູກສາວເຈົ້າໜີໄປກັບຜູ້ບ່າວແລ້ວ ຮູ້ສຶກຈັ່ງໃດບາດນີ້? ເຊື່ອບໍ່ ຫຼືວ່າບໍ່ເຊື່ອ? ຕອນແລກບໍ່ເຊື່ອບໍ່ ຫຼືວ່າຈັ່ງໃດ? ບໍ່ ອີ່ພໍ່ ເຊື່ອຢູ່ບໍ່ ຕອນແລກເຂົາມາບອກວ່າລູກສາວໜີໄປກັບຜູ້ບ່າວແລ້ວ? ກະວ່າເຂົາຕົວະບໍ່ ເຂົາເວົ້າຫຍອກບໍ່ ຫຼືວ່າຈັ່ງໃດ? ບໍ່ເຊື່ອບໍ່ ເຂົາວ່າ? ບໍ່ເຊື່ອ ເຂົາແຕ່ມື້ໜຶ່ງຫັ້ນ ເຂົາເວົ້າມື້ໜຶ່ງບໍ່ເຊື່ອເນາະ ຕອນເຂົາເວົ້າເນາະ. ເຄີຍມັນໄປລະ ເຄີຍໄປແລ້ວກໍບໍ່ເຊື່ອ. ເຂົາຫຍອກກໍເຄີຍ ເຂົາຫຍອກ ໃຊ່ວາດບໍ່ໄດ້ມາ. ໂອ້ ພຸ້ນໄປເຮືອນຜູ້ບ່າວແລ້ວ. ບໍ່ເຊື່ອແລ້ວບາດ ບໍ່ເຊື່ອ ສາມມື້ຍັງບໍ່ເຫັນມາ. ໂອ້ ໄປອີ່ຫຼີແລ້ວບາດນີ້. ແມ່ນແລ້ວເນາະບາດນີ້. ເປັນຫຍັງວະເດີ ໄປອີ່ຫຼີບໍ່? ເອົາອີ່ຫຼີເດີບ່າວເອີຍ. ເອົາແລ້ວປ້າເອີຍ ແລ້ວແລ້ວບາດນີ້. ແມ່ນໆໆ. ແມ່ນໆໆ. ທາງນີ້ແມ່ເພິ່ນວ່າລູກສາວໂງ່ ບໍ່ຈັກອີ່ຫຼີ ບໍ່ຈັກຟັງຄວາມພໍ່ແມ່ເລີຍ. ໂອ້ ເສຍໃຈນຳເດີພໍ່ເດີແມ່ເດີ ເສຍໃຈນຳ. ເຮັດຈັ່ງໃດ ລູກສາວເຮັດໄປແລ້ວ. ເອົ້າ ລູກສາວມັກເຂົາແຮງແລ້ວ. ເອົ້າ ເຮັດຈັ່ງໃດບາດນີ້? ໄທບ້ານນອກກໍຄືກັນແລ້ວ ລູກສາວໃຫຍ່ມື້ໜ້ານີ້ມັກເຂົາກໍຄືກັນນີ້ແຫຼະ. ເຮັດຈັ່ງໃດ ເອົາໄປໜີໄປຢູ່ກັບເຂົາກັນແລ້ວ. ອັນນີ້ເຮົາກໍ ແມ່ນ ເຮັດຈັ່ງໃດ ຫ້າມຢ່າງອື່ນຫ້າມໄດ້ ແຕ່ຫ້າມໃຈຄົນຫ້າມບໍ່ໄດ້ເດ້ແມ່ເນາະ. ແມ່ນໆໆໆ. ໂອ້ ເຮົາກໍມາຢ້ຽມມາຢາມ. ໂອ້ ເອົາ ແມ່ເສຍໃຈນຳ. ມາມື້ນີ້ບໍ່ມີຫຍັງຂອງຝາກແມ່ເອີຍ ວ່າຊິມາຖາມ ວ່າຊິໄປຖ່າຍນ້ອງ. ບາງທີມີຄົນມາຊ່ອຍຈັ່ງຊີ້ແຫຼະ ເອົາຜົວແລ້ວກະເຮັດຈັ່ງໃດ ບໍ່ມີຄົນຊ່ອຍແລ້ວບາດນີ້ເນາະ. ມີແຕ່ຖ້າມື້ງານ ຖ້າເຂົາເຈົ້າມາແຕ່ງ ລູກກະຊິມາຢາມ ຫຼືວ່າລູກມາທາງນີ້ກະຊິມາຢາມອີ່ແມ່ໃໝ່ເດີແມ່ເດີ. ດຽວລູກກັບແລ້ວ ລູກຊິໄປຖາມເບິ່ງວ່າເປັນຈັ່ງໃດ ສາວຫວາດຄືໄປເຮັດຈັ່ງຊີ້ ວ່າທາງອີ່ແມ່ເສຍໃຈຫຼາຍ ເຈົ້າຮູ້ບໍ່ ວ່າຊິຖາມເບິ່ງ ແມ່ເຈົ້າໄຫ້ໝົດມື້ບໍ່ກິນເຂົ້າກິນນ້ຳເນາະ. ໂອ້ຍ ເອົາເດີພໍ່ ສ່ຳນີ້ເດີ. ດຽວລູກໄປພຸ້ນກ່ອນ ໄປຢາມອັນຄົນໄຂ້ບ້ານຫຍັງ ບ້ານຕະເລຍນະ ທີ່ວ່າເປັນໄຂ້ຕຸ່ມທາງຫຼັງນີ້ ຮູ້ບໍ່? ບ້ານນີ້ ບ້ານທາງແວ. ໂອ້ ດຽວຊິ ໂດຍ ຊິໄປຢາມທາງພຸ້ນກ່ອນ. ດຽວລູກມາແລ້ວກະຊິໄປຖາມເບິ່ງລູກສາວແມ່ເປັນຈັ່ງໃດ ລາວຢູ່ພຸ້ນ ຢ້ານວ່າເຈັບໄຂ້ຫຍັງບໍ່ ດຽວຊິໄປເບິ່ງໃຫ້ເດີ. ຖ້າມີຫຍັງກະຊິບອກໃຫ້ແມ່ເນາະ. ໂດຍ ເອົາ ຂອບໃຈຫຼາຍທັງພໍ່ທັງແມ່ເດີ. ເອົາ ລູກຂໍລາກ່ອນ ໄປກ່ອນ. ໄດ້ແລ້ວ ໄດ້ແລ້ວ ກິນແລ້ວ. ພີ່ນ້ອງເນາະ ບ່າວໄທບ້ານນອກກັບທີມງານ ມື້ນີ້ວ່າຊິໄປອັບເດດຄລິບນ້ອງວາດເນາະ ແຕ່ປະເດັນຄືນ້ອງວາດບໍ່ຢູ່ເຮືອນແລ້ວ ນ້ອງວາດໜີໄປຢູ່ກັບຜູ້ບ່າວແລ້ວພີ່ນ້ອງ ຢູ່ກັບຜົວເນາະ ຢູ່ພຸ້ນ ຢູ່ບ້ານພະລອງນອກພຸ້ນລະເນາະ. ເພິ່ນໜີແຕ່ມື້ຄືນເນາະ ຜົວຂອງເພິ່ນກະຫົກມື້ແລ້ວພີ່ນ້ອງເນາະ. ໂດຍທີ່ພໍ່ແມ່ບໍ່ຮູ້ຫຍັງເລີຍ ກໍຄືມັກເຂົາແຮງເນາະ ໜ້າຊິສົງໄສນ້ອງວາດມັກຜູ້ບ່າວແຮງ ແລ້ວກະໜີໄປຢູ່ກັບຜູ້ບ່າວເລີຍເນາະ ພີ່ນ້ອງເນາະ. ລັກໄປຍາມມື້ຄືນເລີຍ ທາງພໍ່ແມ່ກໍບໍ່ຮູ້ ແລ້ວກະທາງພໍ່ແມ່ກໍຮູ້ຈັກນຳຄົນໄທບ້ານອີກເນາະ ທີ່ມາບອກຂ່າວວ່າລູກສາວຂອງເຈົ້າໜີໄປຢູ່ກັບຜູ້ບ່າວແລ້ວເດີວ່າ. ພໍ່ແມ່ກະໂຄດເສຍໃຈ ແລ້ວກະນ້ຳຕາໄຫຼເລີຍເນາະ ທາງແມ່ຂອງສາວວາດເນາະ ກະເສຍໃຈທາງຄອບຄົວນ້ອງຄືກັນເນາະ ທາງພໍ່ແມ່ນ້ອງເນາະ. ອັນທີ່ຈິງກະພໍ່ແມ່ນ້ອງກໍຕ້ອງການແບບວ່າ ຖ້າມີຄົນມາມັກຮັກ ກະຢາກໃຫ້ລູກສາວມາບອກວ່າ ໃຫ້ເຂົາເຈົ້າມາຂໍແຕ່ງເນາະ ແຕ່ງຮີດແຕ່ງຄອງເນາະ. ອັນນີ້ຄືລູກສາວໜີໄປຢູ່ນຳເຂົານີ້ກະ ເງິນຄ່າດອງນີ້ແທບຊິບໍ່ໄດ້ຈັກກີບເດ້ພີ່ນ້ອງເນາະ. ອັນນີ້ເງິນຄ່າດອງແບບມັນສິດຢູ່ນຳເຂົາເລີຍ ບໍ່ຮູ້ວ່າເຂົາຊິເອົາເທົ່າໃດ ເຂົາຊິເອົາໃຫ້ເທົ່າໃດກະສິດຂອງຜູ້ບ່າວເລີຍໄດ໋ເນາະ. ອັນນີ້ເນາະ ຂຶ້ນກັບຜູ້ບ່າວເລີຍ ຖ້າຜູ້ບ່າວເອົາໃຫ້ຄ່າດອງ 300,000 400,000 ຫຼືວ່າລ້ານໜຶ່ງກະແລ້ວແຕ່ເນາະພີ່ນ້ອງເນາະ. ເພາະວ່າທາງຜູ້ສາວນະໜີໄປຢູ່ກັບເຂົາເອງເນາະ ເນາະພີ່ນ້ອງ. ຕອນນີ້ພໍ່ແມ່ນ້ອງເສຍໃຈແຮງເນາະ ກິນເຂົ້າກະບໍ່ແຊບເລີຍພີ່ນ້ອງເອີຍເນາະ. ທາງອີ່ແມ່ກະຕາບອດ ແລ້ວກະທາງອີ່ພໍ່ກະປ່ວຍເນາະ ລູກສາວພັດໜີໄປກັບຜູ້ອື່ນແລ້ວເນາະ. ແຕ່ຍັງບໍ່ຈັກຂ່າວເລີຍວ່າເຂົາເຈົ້າຊິຕົກແຕ່ງຮີດຄອງມື້ໃດ ບໍ່ຈັກເລີຍພີ່ນ້ອງເນາະ. ທາງພໍ່ແມ່ກະຍັງບໍ່ຮູ້ເລີຍເນາະ. ສາວວາດ ລູກສາວຫຼ້າ ລູກສາວດຽວຂອງແມ່ເລີຍເນາະ ເພິ່ນວ່າໜີໄປກັບຜູ້ອື່ນຊະແລ້ວວ່າ ມັກເຂົາແຮງເນາະ. ທາງອີ່ແມ່ໂຄດເສຍໃຈ ນ້ຳຕາໄຫຼເລີຍ. ກະຮີດຄອງຂອງຊົນເຜົ່າບຣູເນາະພີ່ນ້ອງ ຖ້າລູກສາວໜີໄປກັບຜູ້ອື່ນຈັ່ງຊີ້ນະ ຖ້າເກີດວ່າສາວວາດກັບມາເຮືອນເນາະ ຈະຂຶ້ນເຮືອນຂຶ້ນຊານບໍ່ໄດ້ເນາະ. ຕ້ອງຢູ່ແຖວຕາລ່າງກະຢູ່ໄດ້ເນາະ ຢູ່ໄດ້ແຕ່ແຖວຕາລ່າງເນາະ. ຖ້າເກີດວ່າຊິມາຢາມພໍ່ຢາມແມ່ເນາະ ບໍ່ໄດ້ ຂຶ້ນເຮືອນຂຶ້ນຊານບໍ່ໄດ້ ຕ້ອງແຕ່ງຮີດແຕ່ງຄອງກ່ອນຈັ່ງຊິຂຶ້ນໄດ້ເນາະ. ແລະພໍ່ແມ່ໂຄດເສຍໃຈແຮງທີ່ລູກສາວເຮັດຈັ່ງຊີ້ເນາະພີ່ນ້ອງ. ໂອ້ຍເນາະ ໄທບ້ານນອກກໍບໍ່ຄິດບໍ່ຝັນເດ້ເນາະ ເພາະວ່າທິດຫຼັງນີ້ກໍໄດ້ໄປຖ່າຍຢູ່ເດ້ຄລິບນ້ອງເນາະ ວ່າເປັນໃດສາວວາດ ຕອນນີ້ມີຄົນຄຸຍມີຄົນລົມແລ້ວບໍ່? ນ້ອງກໍບອກວ່າຍັງໂສດ ຍັງບໍ່ໄດ້ມີ ເພິ່ນວ່າ. ແຕ່ມາລອບນີ້ຄືໜີໄປຢູ່ກັບຜູ້ອື່ນແລ້ວ ໜີໄປຢູ່ກັບຜູ້ບ່າວແລ້ວເນາະ. ໂອ້ຍ ພີ່ນ້ອງ ສຳລັບຄລິບນີ້ທຸກຄົນຄິດຈັ່ງໃດເນາະ ວ່າຈັ່ງໃດກະຄອມເມັນກັນມາເບິ່ງແດ່ເດີພີ່ນ້ອງເນາະ. ແຕ່ໄທບ້ານນອກກະຝາກຄວາມເສຍໃຈທາງພໍ່ແມ່ນຳນ້ອງແດ່ເນາະ ທີ່ລູກສາວເຮັດກັນຈັ່ງຊີ້. ດຽວໄທບ້ານນອກຊິໄປທັກຖາມເບິ່ງວ່ານ້ອງວາດນະຮະ ຢູ່ກັບຜົວລາວຢູ່ບ້ານພະລ່ອງເນາະ. ດຽວຊິໄປອັບເດດເບິ່ງວ່ານ້ອງຍັງຊິອອກຄລິບບໍ່ ຫຼືວ່າບໍ່ອອກຄລິບ. ດຽວເຮົາກະໄປຕິດຕາມນຳກັນພີ່ນ້ອງເນາະ. ເຮົາກະຍັງບໍ່ຈັກ ບໍ່ຮູ້ວ່າຊິໄດ້ຖ່າຍອີກຫຼືບໍ່ນະພີ່ນ້ອງ. ຮອດມື້ງານເຂົາເຈົ້າຕົກແຕ່ງເນາະ ກະໄທບ້ານນອກກະຊິອັບເດດໃຫ້ອີກເດີພີ່ນ້ອງເດີ. ສຳລັບຄລິບນີ້ໄທບ້ານນອກກະຂໍລາໄປກ່ອນພີ່ນ້ອງ.